ອັນນີ້ເປັນປາແກ່ເດ້. ປາແກ່ນີ້ເລີ່ມຂຶ້ນມາຫຼາຍແລ້ວ ປາປາກປາປຽນກະເລີ່ມມີມາພ້ອມກັນເລີຍ ປາປາກປາປຽນ ປາຫຼວງປານ້ອຍ. ເອົາໄດ້ມາໃໝ່ ອ້າວ ເຮັດຈະໄດ້ນີ້ ຈະມາຢືນຕິດກັນບໍ່ ຈັ່ງໃດ ຕິດກະຖອກໃສ່ເຂ່ງນ້ອຍຕິ ເຮັດຈະໄດ້ ມັນຕິດເບິດເຂ່ງນີ້ ມັນຊິຕິດໄດ້ບໍ່ ຈ້າ. ໂອ້ຍ ພີ່ນ້ອງຢາກໄດ້ກໍເຂົ້າມາເດີ ແຄມຜາບ້ານໝາກກະສັງ ເມືອງໂຂງ ແຂວງຈຳປາສັກ. ມັນຈະຊິຕິດໄດ້ ເອົາໄປຕິ ປາຢູ່ໃນສະຖານທີ່ແຫ່ງນີ້ມີທຸກມື້ ທຸກມື້ ພີ່ນ້ອງເຂົ້າມາບໍ່ຜິດຫວັງດອກ ບໍ່ເສຍໃຈ. ປາແກ່ກໍມາຈິ້ວເຖິງເນາະ. ຊ່ວງເດືອນນີ້ກໍມີປາແກ່ ສ່ວນມາກແມ່ນປາແກ່. ປາແກ່ກໍຄືປະເທດໄທຈະເປັນປາສະຫວາຍ ພາສາໄທເພິ່ນຈະເອີ້ນປາສະຫວາຍ ປາສະຫວາຍນ້ອຍ ແຕ່ອັນນີ້ມັນບໍ່ແມ່ນປາສະຫວາຍ ແຕ່ມັນເປັນປາແກ່. ຮະ? ເອົາລົງມາບໍ່? ພໍຢູ່ໃນກະຕ່າຫັ້ນ. ພໍອັນນີ້ເນາະ ອາຍໃຊ່ໄໝ? ນີ້ກໍເປັນບ່ອນທີໜຶ່ງ ທີ່ພໍ່ຄ້າເພິ່ນຮັບຊື້ປາສົດ ຢູ່ໃນສະຖານທີ່ແຫ່ງນີ້ ແລ້ວເຮົາກໍໄປເບິ່ງອີກບ່ອນທີສອງເນາະ ເປັນບ່ອນຮັບປາ ມື້ນີ້ຊິມີປາຫຍັງແດ່ເນາະ ສຳລັບເຈົ້ານັ້ນ ໄປເບິ່ງນຳກັນ. ບ່ອນນີ້ເປັນບ່ອນທີສອງ ປາຢູ່ນີ້ກໍມີແຕ່ປາເພຍ ປາເພຍ ປາພອນ ປາໄນ ມາເປັນເຈົ້າທີສອງ ພໍ່ຄ້າທີສອງວ່າຊັ້ນ ທີ່ເພິ່ນຮັບຊື້ປາຢູ່ໃນສະຖານທີ່ແຫ່ງນີ້. ຍາມມື້ເຊົ້າມານີ້ກະຄຶກຄື້ນຈັ່ງຊີ້ແຫຼະພີ່ນ້ອງ ວິຖີການຫາກິນຂອງຊຸມຊົນ ຂອງພໍ່ແມ່ປະຊາຊົນ ຊາວບ້ານນາກະສັງ.